ສະບາຍດີທຸກຄົນ, ມື້ນີ້ເຮົາກໍໄດ້ເດີນທາງຂຶ້ນພູ ຫຼືວ່າໄປປ່ານະມື້ນີ້. ມີບ່າວໄກ່ນຳໄດ໋ມື້ນີ້. ສະບາຍດີ, ມື້ນີ້ພາບ່າວແມັກຂຶ້ນພູກ່ອນ. ເພິ່ນພາຂຶ້ນພູໄດ໋ມື້ນີ້ນະ. ອັນນີ້ເຮົາກໍໄດ້ມາຮອດໜ້າບ່າວດອນແລ້ວ ເພິ່ນໄດ້ຂົນເຂົ້າຂົນກ່ອນ ຂົນເຂົ້າຂົນກ່ອນຢູ່ຊິຂຶ້ນພູ. ລອຍເປັນ. ໂອ້ ໄດ້ປາໃຫຍ່ອີ່ຫຼີ. ຕົວແລກແຫ່ງໝານໄດ້ລະ. ໂອ້ ມອງໄດ້ໄດ ເບິ່ງເຮົາລົງນ້ຳ ໜ້າຈະມີຕະເມີດນີ້ ຈະປັ່ນຂອງປັ່ນ ຈັກອັນເພີ້ ຖ້າຢູ່ຫາດມັນ ນີ້ເມືອໃກ້ພຸ້ນ ໄປແລ້ວນັ້ນລະ ເຈົ້າຖິ້ມໄປນະ. ນີ້ເຜົາ ເຜົາ ປີ້ງ ປີ້ງເຜົາ ຄົນສອງ ເຮງປາຕອງອີກແຫຼະ. ໝານ ໝານປາຕອງ. ຢຽບຕີນມອງໄດ້ ຢຽບ ຢຽບໂຫ. ກ້ອຍ ໄປນີ້ກໍກ້ອຍ. ປີ້ງປາເຮົາສຸກຮຽບຮ້ອຍເນາະ. ປາເຮົາກໍໄດ້ຫຼາຍເຕີບເນາະ. ອັນນີ້ກໍນ້ຳອ້ອຍນາ ແກ້ໜາວ. ເອົາ ບັດນີ້ເຮົາກໍໄດ້ໄປເຮັດກິນນະ ໄປເຮັດກິນຢູ່ພຸ້ນນາບ່າວດອນພຸ້ນລະ. ໄປປັ່ນເຂົ້າລາວນຳບັດນີ້ ກ່ອນຈະຂຶ້ນພູກໍໄດ້ໄປປັ່ນເຂົ້າກ່ອນ ຂົນເຂົ້າຊ່ອຍລາວ ຈຶ່ງໄປ. ຕອນນີ້ເຮົາກໍໄດ້ໄປນາບ່າວດອນແລ້ວນະ. ບ່າວດອນນະ ແຮງໄປດີແຫຼະ. ໂອ້ຍ ແປດຊອບເຄິ່ງ ໃຜວ່າລູກ ໂມງ ຈອບນີ້ ເປັນຫຍັງນະພໍ່? ໂອ້ຍ ກິນປາ ເພື່ອຖ່າຍ ເພື່ອຖ່າຍຊື້ປັ້ນເຂົ້າຕົ້ມໄກ່ແກງເປເລີຍ. ຕົ້ມ ຕົ້ມນ້ຳສົດອັນນະ ໄດ້ຍິງຍາວນະເຮົາມື້ນີ້. ກິນແກງແລ້ວນັ້ນທຸກຄົນ. ມາເວົ້າ ກິນບໍ່? ລຳປາ ລຳປາບໍ່? ແຊບບໍ່? ຕົ້ມຕົວນັ້ນຊິຈາງໆໄດ້ ເພາະວ່າບໍ່ໄດ້ຕື່ມເກືອ ຕື່ມເກືອ. ແຊບແນ່ນອນບໍ່? ເອົາ ອັນນີ້ກໍເຮົາກໍໄດ້ກິນເຂົ້າກິນນ້ຳອີ່ມແລ້ວເນາະ. ນີ້ກໍຄືປັ່ນຂອງເຮົາມາແລ້ວເນາະ. ປັ່ນເຂົ້າອອກແລ້ວນະ. ເພາະມັນຊິໄດ້ຈັກຈອບ. ປັ່ນເຂົ້າອອກແລ້ວນະ. 200 ປາຍລະ 220 ລະ. ຮຽບຮ້ອຍແລ້ວນະ. ເຂົ້ານີ້ກໍສອງກະສອບ ສອງລ້ານເລີຍ. ປັ່ນເຂົ້າປັ່ນນ້ຳອອກກັນແລ້ວເປັນທີ່ຮຽບຮ້ອຍນະ. ຄລິບນີ້ກໍຂໍໄດ້ຢຸດພຽງສ່ຳນີ້ລະ ດຽວຄລິບໜ້າພົບກັນໃໝ່.